ເຫັນບໍ່? ບາດນີ້ເກີດເລື່ອງໂຕນີ້ແລ້ວ ຕິດຄະດີສົ່ງກັບລາວໄດ໋ນີ້ນະ. ເຈົ້າຕີເມຍເດ້. ສ່ວນຫຼາຍຄົນທີ່ຕິດສົ່ງກັບລາວແມ່ນຕີເມຍ. ເຂົາຮ້ອງວ່າ ຄວາມຮຸນແຮງ ແມ່ນ violence familial ແມ່ນຄວາມຮຸນແຮງ la violence familial ພີ່ນ້ອງ ແລະຄອບຄົວ. ແຕ່ວ່າມັນຜິດກົດໝາຍອາເມລິກາ ພີ່ນ້ອງ. ໂທສະຂຶ້ນມາບາດດຽວ ບອກລາວບໍ່ໄດ້ຊົ່ວ. ຄັນແມ່ນຂ້ອຍ ຂ້ອຍກໍຢາກຕີຄືກັນນັ້ນແຫຼ້ວ. ນີ້ ແຕ່ວ່າແມ່ນໃຜອົດໄດ້ລະ ຖາມເບິ່ງ ຜູ້ຊາຍໃນນີ້ນະ ເຂົານອນນຳເມຍຕົວເອງຢູ່ຕັບໆໆໆຕໍ່ໜ້ານີ້ ມັນອົດໄດ້ບໍ່ລະ? ຄັນບໍ່ຕີບັກຜູ້ຍິງ ມັນກໍຊິຕີບັກຜູ້ຊາຍ. ນີ້ ນີ້ ມັນເປັນແບບນີ້ເດ້. ແລະເມຍນະ ມັນເປັນໃຈເຂົາແລ້ວ ມັນບໍ່ເປັນໃຈເຈົ້າ. ເມຍເຈົ້ານອນທຸກມື້ ແຕ່ມັນເປັນໃຈເຂົາ. ຄົນລາວຕິດຫຼາຍເດີ ກໍລະນີນີ້ເດີ ຕິດຫຼາຍເດີ ຜິດຫຼາຍເລື່ອງນີ້ນະ ເລື່ອງຄອບຄົວຕີເມຍນີ້ນະ ໄດ້ໜີຈາກປະເທດ ເຂົາສົ່ງໜີ ເຂົາສົມນ້ຳໜ້າ ເມຍສົມນ້ຳໜ້າ ສົມບັດເຂົາກໍເອົາ ເງິນເຂົາກໍເອົາ ຜົນປະໂຫຍດເຈົ້າເຂົາກໍເອົາ ເຈົ້າລະເມືອຕາຍຢູ່ລາວພຸ້ນ. ນີ້ແຫຼະ ຄັນເຈົ້າໄດ້ສັນຊາດ ຖ້າເຈົ້າລົງມືໄປ ຍັງມີຂໍ້ກໍລະນີວ່າແກ້ໂຕໄດ້ຢູ່ໃດ໋. ມັນໂທສະອັນໜຶ່ງ ຂ້ອຍກໍຕາມືດຕາມົວແລ້ວ ເຂົານອນນຳເມຍຂ້ອຍຕໍ່ໜ້າຕໍ່ຕາ ໃນບ້ານຂ້ອຍ ໃນຕຽງຂ້ອຍ ເຫດຜົນກໍຊິເບົາລົງເຄິ່ງໜຶ່ງ. ນີ້ ອັນນີ້ເວົ້າຄວາມຈິງ ມັນເກີດແນວນີ້ອີ່ຫຼີ. ບາງຄົນບໍ່ໄດ້ເຮັດຫຍັງ ມັນເອົາຫົວມັນຕີໃສ່ຕູ້ ຄືເຖົ້ານັ້ນເວົ້ານະ ເຖົ້າຢູ່ອາລາສກາ ຈັກແມ່ນຫຼືບໍ່ແມ່ນ ລາວເວົ້າແນວນັ້ນ. ເບິ່ງຄົນກໍຊິບໍ່ມີຄວາມຮູ້ຄວາມຫຼັກປານໃດ ຕາມເບິ່ງ ອາຍຸປະມານ 60 ນີ້ແຫຼະ 50 ນີ້ແຫຼະ ເມຍເອົາຫົວຕີໃສ່ຕູ້ ແລ້ວກໍໂທໄປບອກຕຳຫຼວດ. ລາວບໍ່ໄດ້ສົ່ງເມືອ ລາວແກ້ຖືກ ເອົາຫົວຕຳໃສ່ຕູ້ ແລ້ວກໍບອກວ່າຜົວຕີ ໂທຕໍ່ຕຳຫຼວດ. ຕໍ່ມາຕຳຫຼວດກໍຈັບລາວ. ລາວວ່າໃນເວລານັ້ນ ຂ້ອຍບໍ່ໄດ້ຢູ່ໃນອາລາສກາ ຂ້ອຍຢູ່ທະເລພຸ້ນ ລາວວ່າ ຂ້ອຍໄປຫາປາ ຂ້ອຍມີພະຍານ. ເວລານັ້ນຂ້ອຍຢູ່ໃສ? ຂ້ອຍຢູ່ທະເລ. ເວລາລາວລາຍງານຕຳຫຼວດວ່າຕີນັ້ນນະ ຈັກໂມງ ເວລາໃດ ຕຳຫຼວດກໍມາກວດຄືນ ສານກໍມາກວດຄືນ. ຄວາມຈິງມັນປາກົດບ່ອນວ່າລາວບໍ່ໄດ້ຢູ່ຫັ້ນ ແມ່ນໃຜໄປຕີຊັ້ນ? ເຂົາເລີຍຫຼຸດ ເຂົາເລີຍປ່ອຍລາວ ວ່າຄະດີນັ້ນຫຼຸດເບິດ. ນີ້ ອັນນັ້ນກໍແປວ່າໂຊກດີ ໂຊກດີ ແຕ່ວ່າມັນຍັງມີມືດມົນຢູ່ໃດ໋ ເຫັນບໍ່? ມັນຍັງມີມືດມົນຢູ່ໃດ໋. ດັ່ງນັ້ນພີ່ນ້ອງ ແນວໃດກໍຕາມ ເຈົ້າຊິມັກຫຼືບໍ່ມັກ ການບ້ານການເມືອງ ຫາຍໃຈເຂົ້າກໍແມ່ນການເມືອງ ຫາຍໃຈໄມ່ອອກກໍແມ່ນການເມືອງ. ການໂຄສະນາຊວນເຊື່ອ ຖ້າເຮົາມີຈຸດຢືນດີ ເອົາຈຸດຢືນດີ ຖ້າເບິດທຸກຄົນເຈົ້າບອກວ່າເຈົ້າໜີໄພການເມືອງ ເຂົາສົ່ງຄືນບໍ່ໄດ້ໃດ໋. ຄົນລາວໃນອາເມລິກາ ມັນຕົກໂງ່ຢູ່ບ່ອນໃດ ທີ່ເຂົາສົ່ງຄືນ? ເພິ່ນວ່າເພິ່ນບໍ່ສົນການເມືອງ ຂ້ອຍບໍ່ໄດ້ກ່ຽວຂ້ອງກັບການເມືອງ ເພິ່ນເວົ້າໃດ໋. ຖ້າເຈົ້າເວົ້າວ່າເຈົ້າກ່ຽວຂ້ອງກັບການເມືອງ ເຈົ້າຕໍ່ຕ້ານລັດຖະບານ ຜິດປານໃດເຂົາກໍສົ່ງຄືນບໍ່ໄດ້. ຂ້ອຍຕໍ່ຕ້ານລັດຖະບານ ຖ້າສົ່ງໄປ ລັດຖະບານອາເມລິກາກໍມີເປັນຄະດີອາຍາຄືກັນ ລະເມີດສິດທິຄືກັນ. ສົ່ງຄົນທີ່ກັບລາວບໍ່ໄດ້ ເປັນສັດຕູກັບລັດຖະບານລາວ ສົ່ງກັບບໍ່ໄດ້ພີ່ນ້ອງ. ແຕ່ເພິ່ນເສຍ ເພິ່ນບອກວ່າເພິ່ນບໍ່ໄດ້ຕໍ່ຕ້ານລັດຖະບານລາວ ເພິ່ນພ້ອມແລ້ວຊິກັບລາວ ເພິ່ນເຊັນ. ຂ້ອຍບໍ່ໄດ້ເປັນສັດຕູລັດຖະບານລາວ ຂ້ອຍບໍ່ແມ່ນການເມືອງ ຂ້ອຍບໍ່ແມ່ນຫຍັງເບິດ. ເພິ່ນບອກວ່າເພິ່ນບໍ່ແມ່ນການເມືອງ. ເຫັນບໍ່ ບີບຸນ? ນັ້ນ ບີບຸນກໍບອກວ່າແມ່ນແລ້ວຫັ້ນນະ. ເຈົ້າບອກວ່າເຈົ້າບໍ່ມີຄະດີການເມືອງ ແຕ່ຄັນເຈົ້າບອກວ່າຂ້ອຍ exile politic exile ໃນສື່ໃນໃສກໍຕາມ ຂ້ອຍຕໍ່ຕ້ານລັດຖະບານທຸກບ່ອນທຸກທີ່ນີ້ ສົ່ງກັບບໍ່ໄດ້. ຊິເປັນສັດຕູ ຊິເປັນຫຍັງກໍບໍ່ໄດ້. ອາເມລິກາເຮັດບໍ່ໄດ້ຂໍ້ນີ້. ດັ່ງນັ້ນ ຄົນລາວທັງໝົດຕ້ອງໄປປະກາດວ່າຕົວເອງເປັນນັກຕໍ່ສູ້ ເປັນຕໍ່ຕ້ານ ບໍ່ເອົາລັດທິຄອມມິວນິດ ຕໍ່ຕ້ານລັດທິຄອມມິວນິດທັງເບິດ ລາວໃນອາເມລິການັ້ນ. ເຫດຜົນໜີນະ ມັນໜີການເມືອງ ຕໍ່ຕ້ານລັດຖະບານ ໂປຣອາເມລິກັນ ໂປຣພັກເຣພັບບລິກັນ ຕິດຊື່ໂລດວ່າຂ້ອຍໂປຣເຣພັບບລິກັນໂລດ ແມ່ນບໍ່ ປີເຕີ ຫວ່າງ? Republican supporter ແລ້ວກໍວິດແລ້ວຊິມີຫຍັງ? ຂ້ອຍເປັນອາແດັບຂອງໂດນັລ ທຣຳ ຂ້ອຍເປັນອາແດັບເຣພັບບລິກັນ ຕິດໃສ່ໜ້າຜາກໂລດ. ຕິດໃສ່ໜ້າຜາກ American First ໂລດ ຈ້າງກໍບໍ່ໄດ້ກັບ. ອັນນັ້ນແຫຼະເຂົາໄຫຼຕາມນ້ຳ ອັນນັ້ນແຫຼະເຂົາເຮັດເປັນ ອັນນັ້ນແຫຼະເຂົາສະຫຼາດ. ແຕ່ໄອ້ຄົນມັນງີ້ເຫງົາວ່າ ຜົມໄມ່ໄດ້ກ່ຽວການເມືອງນະ ຜົມເປັນຄົນດີນະ ຄົນດີໄມ່ໄດ້ກ່ຽວການເມືອງ ພວກກ່ຽວການເມືອງເປັນຄົນບໍ່ດີ. ເຂົາສົ່ງກັບລາວ ເພິ່ນກໍມັກຫຼາຍເດ້ ດີຫຼາຍ ເພິ່ນກໍຍັງໄປເວົ້າຢູ່ເມືອງລາວອີກ ດີຫຼາຍ. ໂອ້ຍ ສ່ຳບໍ່ເຕະຕອນເພິ່ນຂ້າມນ້ຳພຸ້ນເດ້ເນາະ. ເຕະໃຫ້ມັນຕົກນ້ຳຂອງຕອນມັນມາພຸ້ນເດ້. ເຫັນບໍ່ລະ? ມັນວ່າມັນບໍ່ໄດ້ກ່ຽວການເມືອງ ບັກຜີບ້າປະສາດ. ເຂົາຮ້ອງວ່າຜີບ້າປະສາດ. ມຶງໜີການເມືອງ ມຶງບອກຢູ່ແນມຂອງຫັ້ນນະ ມຶງ 90 ມຶງກໍວ່າໜີການເມືອງ ມຶງເອັກຊາຍ ຄົນລີ້ໄພນະ. ຂ້າພະເຈົ້າກໍເອົາເພງລີ້ໄພມາອອກ ມື້ນີ້ຊິເອົາອອກ ຊິເອົາເພງລີ້ໄພມາອອກ ແຕ່ເປັນເວີຊັນໃໝ່ ເວີຊັນລຸງສຸນທະລາ. ຂໍໂທດ ຂໍອະໄພຍະໂທດຜູ້ແຕ່ງເດີ ເພງລີ້ໄພ ຂໍຢືມທຳນອງແດ່ເດີ ເພື່ອຊິໃຫ້ມັນຂຶ້ນກັບການເມືອງ. ຂໍໂທດເດີພີ່ນ້ອງຜູ້ແຕ່ງເດີ ແຕ່ຂ້າພະເຈົ້າເອົາເວີຊັນລຸງສຸນທະລາ ເພງດ່າການເມືອງ. ນີ້ເລື່ອງຂອງມັນ. ຖ້າເຈົ້າເວົ້າວ່າເຈົ້າໜີໄພການເມືອງ ບໍ່ໄດ້ກັບ. ອັນນີ້ເຈົ້າໄປຟັງຄຳໂຄສະນາຂອງພວກລາວແດງ ມັນມາເກ້ຍມາກອມ ມາບິດເບືອນ ມາຄຸມວັດຄຸມວາ ເຂົ້າບ່ອນນັ້ນບ່ອນນີ້. ເຖິງຈະຮ້າຍດ່າໃນອາເມລິກາ ໃຫ້ມີຄວາມເຂົ້າໃຈກັນ ອາເມລິກັນກັບ ກໍບໍ່ຍອມສົ່ງ. ແມ່ນ ຖ້າເຈົ້າພ້ອມເຂົານະ ເຈົ້າຕ້ານຄອມມິວນິດນະ ເຂົາບໍ່ສົ່ງດອກ. ເຫດຜົນບໍ່ພຽງພໍ ທີ່ຈະສົ່ງຄົນໜີຕາຍຈາກຄອມມິວນິດ ແລ້ວຊິສົ່ງໄປຫາປາກຄອມມິວນິດ. ເຈົ້າໜີຕາຍຈາກປາກແຂ້ ແລ້ວຊິຍັດໃສ່ປາກແຂ້ ມັນເປັນໄປບໍ່ໄດ້. ເຈົ້າບອກວ່າລັດທິອັນນີ້ອັນຕະລາຍ dangerous. ອັນນີ້ເຈົ້າບອກ ໂອ້ຍ ປະເທດລາວຈະເລີນແລ້ວ ດີແລ້ວ ຂ້ອຍນີ້ເອົາທຸງກາເດືອນມາແປະໃສ່ໜ້າເອິກອີກ. ແຮງສົ່ງໄປເລີຍ ພວກນີ້ ສົ່ງມັນໄປເລີຍ. ສົ່ງມັນໄປເລີຍ ກັບເລີຍ ພວກເອົາກາເດືອນຕິດນີ້ນະ ພວກນີ້ບໍ່ມີພິດມີໄພ ໄປເລີຍ ສົ່ງມັນໄປ. ອີເຖົ້າໜັງຫຍາບລໍແວວນີ້ກໍສົ່ງມັນໄປໂລດ. ສົ່ງອີເຖົ້າໜັງຫຍາບລໍແວວໄປແດ່ເດີ. ອີໃດອີກທີ່ມັນພ້ອມພວກລາວແດງ ສົ່ງມັນໄປ. ບໍ່ຕ້ອງເອົາມັນໄວ້ໃນອາເມລິກາຫັ້ນນະ ມັນບໍ່ໄດ້ມີຫຍັງ. ມັນມາຂີ້ຕົວະ ມັນໜີເອໂກນອມິກ ມັນໜີເສດຖະກິດ ມັນບໍ່ແມ່ນໄພການເມືອງ. ສົ່ງກັບ ອາເມລິກາຮັບຄົນຢູ່ໃນປະເທດອາເມລິກາ ແຕ່ຜູ້ໜີການເມືອງ ແຕ່ຜູ້ຢູ່ໃນພວກຄອມມິວນິດບໍ່ໄດ້. ແມ່ນຄວາມມີບຸນນັ້ນແຫຼະ. ນີ້ ສົ່ງໄປໂລດ. ເອົາເດີ ພວກເຮັດວຽກນຳໄອ ພວກເຮັດວຽກແຕ່ລະລັດນຳໄອນີ້ນະ ກວດສອບພວກໃດເອົາທຸງກາເດືອນອອກມາເຄື່ອນໄຫວ ພວກນີ້ກໍຜິດ. ເອົາໂລດ ສົ່ງກັບ. ມັນວ່າຊິເມືອລາວບໍ່ໄດ້ໃດ ມຶງຕິດທຸງກາເດືອນຢູ່. ເມືອຊະ ມຶງມັກເມືອງລາວກໍເມືອຊະ ບໍ່ຕ້ອງຢູ່ອາເມລິກາດອກ ເປືອງເຂົ້າ ເປືອງເວລາ ເປືອງສະຖານທີ່. ເອົາບ່ອນອື່ນໃຫ້ຄົນມາຢູ່. ເອົາຄົນໃດທີ່ນິຍົມອາເມລິກາຢູ່ ຊິເປັນຄົນເອຊຽນ ຊິເປັນຄົນຊາດໃດກໍຢ່າ ທີ່ມາຢູ່ອາເມລິກາ ຕໍ່ຕ້ານອາເມລິກາ ສົ່ງກັບ. ພໍ່ໃຫຍ່ທຳເຮັດໂລດ. ເອົາ ເປັນຈັ່ງຊັ້ນຕົວະ ພີ່ນ້ອງ ບໍ່ແມ່ນບໍ? ເຈົ້າບໍ່ມັກອາເມລິການີ້ ເຈົ້າຊິຢູ່ຫຍັງໃນອາເມລິການີ້ນະ? ຖ້າຈະໃຫ້ກັບ ໃຫ້ຊ່ວຍປ່ຽນລະບອບປົກຄອງກ່ອນແທ້. ແມ່ນ ແມ່ນ ອັນນັ້ນນະ ອີຕາທຳ ຖ້າປ່ຽນລະບອບການປົກຄອງ ຜູ້ໃຫຍ່ທຳເອີຍ ເຈົ້າບໍ່ບອກຂ້ອຍກະຊິກັບ, ເຈົ້າບໍ່ສົ່ງຂ້ອຍກະຊິເມືອ, ເຈົ້າບໍ່ຈ້າງຍົນຂ້ອຍກະຊິເມືອເອງ. ເບິ່ງເອົາແມ້ ບອກພໍ່ໃຫຍ່ທຳແມ້ ພີ່ນ້ອງ, ລາຍງານພໍ່ໃຫຍ່ທຳແມ້, ລຸງສຸທາລາຂຽນລາຍງານພໍ່ໃຫຍ່ທຳແລ້ວ. ພໍ່ໃຫຍ່ທຳເອີຍ ເຈົ້າບໍ່ຕ້ອງຍາກ, ເຈົ້າບໍ່ຢາກໃຫ້ຄົນຢູ່ນີ້ນະ ຈັດການບັກທອງລຸນ, ມ້ຽນບັກທອງລຸນ, ມ້ຽນບັກສອນໄຊ, ມ້ຽນບັກກຸ່ມພວກສາມສີ່ຈຸອັນນີ້, ປ່ຽນລະບອບການປົກຄອງ, ຄົນລາວເມືອເບິດ. ເຈົ້າບໍ່ຢາກໃຫ້ເມືອ ເຂົາກໍເມືອ. ອາເມລິກາແປນຄັກໆບາດນີ້. ມັນເມືອ ເພາະມັນສະດວກເດ້, ເປັນປະຊາທິປະໄຕແລ້ວເດ້, ໃຜຊິບໍ່ຢາກເມືອ? ສະແດງວ່າພວກເຮົາຮັກປະຊາທິປະໄຕແມ່ນບໍ່ລະ? ພວກເຮົາຮັກເສລີພາບແມ່ນບໍ່ລະ? ນີ້ ແມ່ນບໍ່ຫຼືບໍ່ແມ່ນ? ໃຊ້ຄິດເບິ່ງດູພີ່ນ້ອງ. ອັນນີ້ແຫຼະ ຖ້າພວກເຮົາບໍ່ເຂົ້າໃຈ ເຮົາກໍໄປເຊື່ອຄຳໂຄສະນາຂອງເຂົາ. ເຮົາບໍ່ໃຊ້ຫົວສະໝອງ, ບໍ່ຈັກວ່າໂຕເປັນໃຜ, ມາຈາກໃສ, ມາເຮັດຫຍັງ, ຊິໄປໃສຕໍ່ໄປ, ວາງແຜນຊີວິດຈັ່ງໃດກໍບໍ່ມີ. ຂ້າພະເຈົ້າບໍ່ແມ່ນເວົ້າເດີພີ່ນ້ອງ, ຂ້າພະເຈົ້າຊິເວົ້າໃຫ້ພີ່ນ້ອງຟັງເດີ. ຕົກກະເທີນໄດ້ມ້ວນ, ຕົກກະເທີນໄດ້ເປັນເສືອແລ້ວ, ລາຍບໍ່ລາຍເຂົາກະຕູ ພີ່ນ້ອງເອີຍ. ຄັນບໍ່ສູ້ກໍບໍ່ແມ່ນເຊື້ອຊາດຜູ້ຊາຍໃດ. ນີ້ ດັ່ງນັ້ນຂ້າພະເຈົ້າຕັດສິນໃຈວ່າ ກູປິ່ນຫຼັງໃຫ້ມຶງແລ້ວ, ກູຕາຍດາບໜ້າ, ຂ້າພະເຈົ້າເວົ້າໃດ. ເມື່ອໃດບໍ່ມີການປ່ຽນແປງ ກູຈະບໍ່ກັບຄືນມາ. ອັນນີ້ຄວາມເວົ້າຂອງຂ້າພະເຈົ້າເດີ ແລະ ຫົວໃຈຂອງຂ້າພະເຈົ້າເດີ. ບໍ່ມີທາງຈະຍອມພວກລັດທິຄອມມູນິດນີ້. ລັອດຕໍ່ໄປແມ່ນສົງຄາມກັບທະຫານ. ຂອບໃຈ. ຕ້ອງການເວລານັ້ນແຫຼະ. ຖ້າຕ້ອງການໃຫ້ລົບ, ລົບກັບພວກລາວແດງນີ້ ລຸງສະໝັກ. 70-80 ປີກໍຊິຄ້ານໄປ. ຄັນໄດ້ລົບກັບພວກຫາແດກອັນນີ້ນະ, ເອີ້ນກູເຫຼືອໃຈແມ່ນ. ຜູ້ໃດຊິບໍ່ໃຫ້ໄປນຳວະດຽວນີ້ນະ? ຍ່າງບໍ່ໄດ້ກໍຊິບັນຊາການເອົານະ. ຊິເຮັດກັບມັນເບິ່ງ. ໃຫ້ລຸງເຂົ້ານຳແດ່ເດີ ທອນເດີ. ໃຫ້ລຸງໄດ້ສູ້ກັບມັນແດ່, ສູ້ໃຫ້ແດ່, ຊິຢືນຢັດຕໍ່ສູ້. ມັນຂາຍເບິດແລ້ວ ບັກທອງລຸນແມ່ນບໍ່ລະ? ມັນຕາຍດັບ ບັກຫ່ານີ້ນະ. ດັ່ງນັ້ນພີ່ນ້ອງ, ຂ້າພະເຈົ້ານີ້ລໍແຕ່ເວລານັ້ນແຫຼະ. ເມື່ອໃດເວລານັ້ນມາຮອດນະ, ຂ້າພະເຈົ້າຢືນຢັດ. ພໍ່ໃຫຍ່ທຳ ລາວກໍອາຍຸສ່ຳຂ້າພະເຈົ້ານີ້ຕິ, ລາວກໍຍັງສ່ຳນັ້ນ, ແຕ່ຂ້າພະເຈົ້ານີ້ແຂງແຮງກວ່າພໍ່ໃຫຍ່ທຳໄດ໋ພີ່ນ້ອງ. ຂ້າພະເຈົ້າລົງຍົນບໍ່ໄດ້ເຊຄືພໍ່ໃຫຍ່ທຳໄດ໋. ແມ່ນບໍ່? ໄປນຳທອນ, ໄປນຳເຮືອ, ໄປນຳກັນເຮົາ, ເປັນພວກດຽວກັນ. ດັ່ງນັ້ນລະພີ່ນ້ອງ, ຖ້າເຮົາມີຈຸດຢືນຊັດເຈນ, ຄ່ອຍຕໍ່ສູ້, ພາກັນລຸກຂຶ້ນເບິດອາເມລິກາ ຄົນລາວຫັ້ນນະ, ແມ່ນຕໍ່ຕ້ານລັດທິຄອມມູນິດ, ປະທ້ວງໃຫ້ເຂົາເຫັນ, ລຸກຂຶ້ນມາວັນເສົາວັນອາທິດ ລວມໂຕກັນເບິດທົ່ວລັດທົ່ວເມືອງ, ຈ້າງກໍບໍ່ໄດ້ກັບ. Denounce ມັນວ່າລັດທິຄອມມູນິດຜະເດັດການຢູ່ນຳບໍ່ໄດ້, ບໍ່ສະຫງົບ, ບໍ່ປອດໄພ, ບໍ່ເອົາ. ເຫັນບໍ່ລະ? ແມ່ນບໍ່ ນ້ອງຈອນ? ເຄື່ອນໄຫວໂລດ, ປຸກລະດົມກັນໂລດ. Thank you ນ້ອງຈອນ. ເອົາລຸງນີ້ໄປນຳນະ, ລຸງບໍ່ຢ້ານມັນດອກ. ຕໍ່ສອງ ບັກທອງລຸນກັບບັກສອນໄຊນີ້ນະ, ຕໍ່ສອງເລີຍ. ລຸງຕໍ່ເລີຍນະ, ຕໍ່ໃຫ້ມັນສອງຄົນ, ລຸງຜູ້ດຽວ. ທ້າມັນໂລດ. ຂໍທ້າມຶງໂລດ ບັກສອນໄຊນະ, ມຶງກ້າບໍ່? ບັກທອງລຸນອີກ. ເອົາໃຫ້ຄົນລະບອກ. ມາ ຢູ່ຄົນລະຟາກຄັນນາໂລດ, ຟັດກັນນີ້. ບໍ່ຕ້ອງເອົາຫົກເອົາແປນ, ບໍ່ຕ້ອງບັງຫຍັງ, ເອົາແຕ່ຄັນນາເທົ່ານັ້ນ. ໃຫ້ມຶງມາໂລດ. Thank you ນອນຈອນ. ຢ່າລືມລຸງໃດ໋, ພວກເຈົ້າຢ່າລືມໃດ໋. ຢ່າຖິ້ມຜູ້ເຖົ້າໃດ໋ພວກເຈົ້ານະ. ໃຈຂ້ອຍມັນໃຈເສືອໃຈສິງກະທິງແຮດເດີ. ເຂົາວ່າຢ້ານດອກ.